ທີ່ສຸດເລີຍ. ກະຂໍຂອບບຸນຂອບຄຸນເນາະ ທາງອ້າຍຫຼາຍໆເນາະ ທີ່ມອບໂອກາດ ແບບວ່າບັ້ນທ້າຍເນາະ ບັ້ນທ້າຍໃນການປິດໂຕທີ່ວ່າມັນເປັນອັນນ່າ ກຳແພງເນາະ ທີ່ວ່າສູງກໍແມ່ນພີ່ນ້ອງເນາະ ສູງກໍແມ່ນໃນເລື່ອງປະຕູເນາະ. ໂດຍ. ຖືວ່າຫາຍຫ່ວງໄປຢູ່ໃນຂັ້ນຕອນໜຶ່ງ. ສ່ວນຕ່າງໆເນາະ ມັນກໍມີຫຼາຍຢ່າງຢູ່ ແຕ່ວ່າເຮົາຄ່ອຍເຮັດຄ່ອຍຫາໄປ ເຮົາກໍມີກຳລັງໃຈສູ້ຫັ້ນນະ ກໍຖືວ່າສຳເລັດແລ້ວພີ່ນ້ອງເອີຍເນາະ. ບ່າວຈິດເອງກໍຖືວ່າ ເອົ້າ ຊິຖ່າຍອັບເດດໃຫ້ກັບ FC ເບິ່ງເລື້ອຍໆ ອັນໃດບໍ່ພໍຫຍັງກໍໃຫ້ມັນເນາະ ເລັກໆນ້ອຍໆ ເຮົາຄ່ອຍເກັບຄ່ອຍອອມເອົາ ບາດນີ້ກໍໄດ້ ຖືວ່າຂັ້ນຕອນສິ່ງທີ່ວ່າສຳຄັນເນາະ ຕາກະໂຫຼນີ້ກໍສຳຄັນເນາະ ແລ້ວກໍປະຕູກໍສຳຄັນນັ້ນແຫຼະ ຈຶ່ງວ່າ ໂອ້ຍ ຂອບບຸນຂອບຄຸນຫຼາຍໆ ທີ່ວ່າຜູ້ຫຼັກຜູ້ໃຫຍ່ຫຼາຍໆທ່ານເນາະ ພໍ່ແມ່ປ້າລຸງເອື້ອຍອ້າຍ ຊັບພອດເນາະ ທັງບ່າວຈິດ ແລະກະສາວມີນາເນາະ ເຫັນຄວາມຈຳເປັນເນາະ ເຫັນຄວາມຈຳເປັນທີ່ວ່າສຳລັບກັບທາງຄອບຄົວຂອງທາງບ່າວຈິດເອງນີ້ແຫຼະ ຢາກໃຫ້ມີອັນນ່າ ວຽກການງານເຮັດ ພໍໄດ້ແກ້ໄຂໃນອັນນ່າ ຄອບຄົວເນາະ. ອັນນີ້ຜູ້ຫຼັກຜູ້ໃຫຍ່ເພິ່ນຄິດເຫັນມອງເຫັນຫັ້ນນະ ເພິ່ນກະ ບ່າວຈິດເອງກະຍັງຊາບຊຶ້ງໃຈຫຼາຍເນາະ ທີ່ຄິດເຫັນເນາະ ຄືເວົ້າຄືວ່າຫັ້ນແຫຼະ ບືນມາເນາະ ບືນຢູ່ກັບທັງສອງຜົວເມຍເນາະ ແຕ່ວ່າບາງສິ່ງບາງຢ່າງເນາະ ມັນກະໄດ້ຢູ່ ແຕ່ວ່າມັນໃຊ້ເວລາຍາວນານ ພີ່ນ້ອງເອີຍເນາະ. ຄັນຜູ້ຫຼັກຜູ້ໃຫຍ່ເພິ່ນບໍ່ທຸ່ມເທໃຫ້ ຄັນເພິ່ນບໍ່ຮັກແພງເນາະ ຄັນເພິ່ນບໍ່ຊັບພອດ ຄືຊິຍັງບໍ່ໄດ້ສ່ຳນີ້. ເນາະ ຫາກໍຂຶ້ນມາແຕ່ຂາຍຂອງຢູ່ທີ່ຕະຫຼາດນັດຕອນເຊົ້າ ວັນພະຫັດ ພີ່ນ້ອງເອີຍເນາະ. ຂຶ້ນມາກໍເປັນຄົນນັບ ບາດນີ້ກໍໄດ້ເນາະ ລູກເປັນຄົນຂາຍ ແມ່ເປັນຄົນນັບ ພີ່ນ້ອງເອີຍເນາະ. ໄດ້ຢູ່ບໍ່ມື້ນີ້? ເອົາ ພີ່ນ້ອງເອີຍເນາະ ເອົາ ກາບທັກທາຍສະບາຍດີເດີ ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ທຸກໆທ່ານເນາະ ທັງຝັ່ງລາວຝັ່ງໄທ ທັງຕ່າງປະເທດເດີພີ່ນ້ອງເດີ. ພົບພໍ້ກັບບ່າວຈິດ ອຸທຸມພອນ ຄືເກົ່າອີກເຊັ່ນເຄີຍ ພີ່ນ້ອງເອີຍ. ໃຫ້ແມ່ລາວນັບເບິ່ງເງິນເນາະ ເງິນຄ້າຂາຍຂອງຢູ່ໃນຕະຫຼາດນີ້ແຫຼະ ພີ່ນ້ອງເອີຍເນາະ. ກະເອົາຂອງເຂົາເຈົ້າມາຂາຍເນາະ ເດືອນນັ້ນກໍເປັນກຳໄລເຮົາແບບນີ້ນະພີ່ນ້ອງ ແຕ່ວ່າເຮົາໄປຮັບນຳເຂົາ ແລ້ວເຮົາໄປຈ່າຍເຂົານຳຫຼັງແບບນີ້ນະ ໄດ້ຫຼາຍຢູ່ ແຕ່ວ່າເອົາໄປໃຫ້ເຂົາເຈົ້າ ເຮັດຈັ່ງໃດຊະ ຄືເພິ່ນວ່າຫັ້ນແຫຼະ ທຶນຫຼາຍກຳໄລໜ້ອຍ ແຕ່ວ່າຍັງດີເນາະ ທີ່ວ່າເຮົາຢູ່ລະຫັ້ນນະ ພີ່ນ້ອງເອີຍເນາະ. ເຮັດໄປວ່າຊັ້ນເນາະ ພໍໄດ້ຕື່ມກັນເລັກໆນ້ອຍໆ ກະຖືວ່າໃຫ້ແມ່ລາວນັບຖ້າເນາະ ກັບທັງສະພໍ່ ພໍ່ລາວເຮັດຫຍັງພໍ່ນະ ພໍ່ເຮັດຫຍັງ? ເຮັດປີສັງ? ລາວຕອກ ລາວຕອກບໍ່? ລາວຕອກນຳເນາະ ພີ່ນ້ອງເອີຍ. ເອົາ ສະບາຍດີ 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 ສະບາຍດີ. ມື້ນີ້ຄືເກັ່ງນານໆເນາະ ເອີຍນະ ຈົນໝອກ ເຢັນ ເຢັນຈ້ອຍໆ ພີ່ນ້ອງເອີຍເນາະ. ເບິ່ງກ່ອນ ແມ່ລາວນັບເບິ່ງໄດ້ເທົ່າໃດມື້ນີ້. 60 60 ນີ້ບໍ່ແມ່ນໃດ ເປັນເທົ່າໃດບາດນີ້? ໄດ້ເທົ່າໃດແມ່? ເປັນ ອັນນີ້ ນຳແດ່ນຳອີກທີລະ ເງິນນັບແສນກໍນັບໄປນັບມາອີກ. 10 ນັບ ຄົນ ລູກຄ້າມາແລ້ວ ຄຸຍກັນກ່ອນເດີເຈົ້າ ເອົາຫຍັງເນາະ ໄດ້ບໍ່? ອັນນີ້ເທົ່າໃດ? ລ້ານໜຶ່ງ ເອົາເທົ່າໃດ? ຮອດບໍ່? ນີ້ ແມ່ນເນາະ. 400,000 400,000 500,000 600,000 ໂອ້ ນີ້ເງິນ ຍັງມີ 20,000 20,000 ບໍ່ເປັນ ເອົາໄປ 50 ເດ້ 20,000 ເປັນເລື່ອງຜູ້ເຖົ້າແລ້ວ ເອົາໄປ 50 ເດ້ ຄືກັນບໍ່? ເບິ່ງທາງນີ້ຄືກັນເດ້. ນີ້ໃບນ້ອຍ ເທົ່າໃດໃບນ້ອຍ? 20 30 40 50 60 70 8 9 10 100,000. ລ້ານ ອັນນີ້ກໍໄດ້ເອົາເງິນທຶນມັນ ເທົ່າໃດນີ້? 500,000 ບໍ່? 500,000 ແບ່ງຊາວ ໜຶ່ງ ເຮີ້ຍ ສອງ ສາມ ສີ່ ບໍ່ ແບ່ງ 20 ພຸ້ນ ແບ່ງ 50 ມັນຄືກັນ ມັນຄືກັນເນາະ ຄືກັນ ເອົາ ອັນນີ້ 500,000 ໂອ້ ຕົກໃຈແລ້ວ ແບ່ງພັນບໍ່ມີຮອດ 500,000 ເປັນເທົ່າໃດບາດນີ້? 20 30 40 50 60 50 70 80 90 90 100,000 100,000 ເງິນທຶນ 1,700,000 1,700,000 ພີ່ນ້ອງເອີຍເນາະ ໄດ້ ເສຍທີ່ນຳເງິນຫຼາຍເນາະ ເສຍທີ່ນຳເງິນຫຼາຍແລ້ວວ່າ ໄດ້ເງິນ 1,700,000 ພີ່ນ້ອງເອີຍ ເປັນເງິນອັນນ່າ ໂອ້ຍ ຈັ່ງນັບຫຼາຍເດ້ເນາະ ລອງເບິ່ງ ທຶນກຳໄລເດ້ ທັງທຶນທັງກຳໄລນີ້ ເອົາ ກຳໄລນະບໍ່ຫຼາຍດອກ ແສນສອງແສນໄປ ພີ່ນ້ອງເນາະ ສອງສາມແສນໄປກໍວ່າໄປ ນອກນັ້ນກໍເປັນທຶນເດ້ ທຶນກໍເອົາໄປໃຫ້ເຂົາແລ້ວ ບັດນີ້ຂາຍຂອງໃຫ້ເຂົາເຈົ້າເດ້ ພີ່ນ້ອງເອີຍເນາະ ເຮັດໄປແບບນີ້ ກິນຫຍັງແມ່ນ ບໍ່ໄດ້ຊື້ຫຍັງເລີຍ. ເອົາ ມື້ນີ້ກໍຕາມແຕ່ພີ່ນ້ອງເດີ ມື້ນີ້ເນາະ ສະບາຍດີເດີເຈົ້າ ສະບາຍດີເດີ ສະບາຍດີແລ້ວ ເຈັບຂາ ປາເດ້ ເອົາປາທູໃຫ້ຕາແມ່ລາວ ຕົ້ມໄວ້ໃຫ້ ຕົ້ມໄວ້ໃຫ້ ຕົ້ມໄວ້ໃຫ້ນະ ຕົ້ມເຊົ້ານີ້ແຫຼະ ເຂົາຄິດຕົ້ມ ມື້ວັນຕະຫຼາດນັດແດ່ພີ່ນ້ອງເອີຍ ກໍພໍດີພາກັນມານັບເບິ່ງເງິນວ່າຊັ້ນ ຂຶ້ນມາເດ້ ແລ້ວກໍເປີດຮ້ານຄ້ານ້ອຍພີ່ນ້ອງເນາະ ຮ້ານຄ້ານ້ອຍເຮົາເປີດກໍເປີດຮຽບຮ້ອຍແລ້ວພີ່ນ້ອງເນາະ ອຸດໜູນຊ່ວຍແດ່ເດີພີ່ນ້ອງເນາະ ມີຢູ່ປາທູ ຊີ້ນໝູຄືເກົ່າເຮົາແຫຼະເນາະ ຕ້ອງການແບບໃດກໍບໍ່ຈິດຈັດການໃຫ້ພີ່ນ້ອງເອີຍເນາະ ພໍດີລະພີ່ນ້ອງເອີຍ ມື້ນີ້ເດີເນາະ ທາງບໍ່ຈິດເອງເນາະ ໄດ້ຮັບຂ່າວດີ ຂ່າວດີດີໄດ໋ມື້ນີ້ນະພີ່ນ້ອງເອີຍເນາະ ດີແທ້ດີວ່າ ແມ່ເອີຍ ຊິໄດ້ໄປຂາຍຢູ່ຮ້ານໃຫຍ່ໄດ໋ແມ່ເອີຍ ບາດນີ້ແມ່ເອີຍ ໄປຂາຍຢູ່ນັ້ນ ຂາຍເລີຍ ສະບາຍດີເດີ ເຈົ້າສະບາຍດີ ສະບາຍດີແມ່ ສະບາຍດີ ພໍ່ເດ້ ພໍ່ສະບາຍດີບໍ່? ສະບາຍດີ ສະບາຍດີ ຈັກຕອກແມ່ ຊິໄດ້ມືແບບມືບາດມືໂພງຢູ່ ຈັກຄວາມເນາະ ຄົນເຖົ້າ ຈັກຕອກ ບໍ່ຈັກຄວາມຫາ ຄົນເຖົ້າກໍຈັກຕອກ ໄປເຖົ້າມາຈັກຕອກຊິໄດ້ ວ່າງອມຊິໄດ້ ຈັກຊິຫຍັງຕອກ ຈັກເພິ່ນເວົ້າວ່າເຮັດເຂົ້າແລ້ວວະ ເຮັດຕິບເຂົ້າຕິ ເຮັດຕິບເຂົ້າຂາຍກະພໍ ພີ່ນ້ອງເອີຍເນາະ ມີຄົນຊື້ກໍຂາຍ ມີຄົນຊື້ຂາຍພໍດີ ອັນນ່າ ຊື້ກໍຂາຍ ບໍ່ມີຄົນຊື້ກໍໄປໃຊ້ ແມ່ນ ເບິ່ງລູກຄ້ານຳກັນວ່າຊັ້ນຫັ້ນນະ ພີ່ນ້ອງເອີຍເນາະ ເອົ້າ ມື້ນີ້ກະແມ່ນ ນັ່ງໄປ ຄົນເຖົ້າເຝົ້າຮ້ານແດ່ ເຂົ້ານຳກັນກັບທາງມີນາພ້ອມແດ່ຫັ້ນແຫຼະ ພີ່ນ້ອງເອີຍເນາະ ມື້ນີ້ເນາະ ທາງບໍ່ຈິດເອງກະຄືວ່ານີ້ແຫຼະ ພີ່ນ້ອງເອີຍເນາະ ເບິ່ງ ມີຮ້ານນ້ອຍ ພີ່ນ້ອງເນາະ ນີ້ເດ້ ຮ້ານຄ້າເຮົາ ມີໂຊນດຽວເດ້ ມັນໂຊນດຽວ ດຽວຖ້າຫາກວ່າເປີດຮ້ານໃຫຍ່ລະ ເຮົາຊິພະຍາຍາມເນາະ ຂະຫຍາຍ ພີ່ນ້ອງເອີຍເນາະ ພະຍາຍາມຂະຫຍາຍ ເບິ່ງ ຮຶບ ມາ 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 ສາມີນາມາຄຸຍກັນກ່ອນ ສ່ຳນັ້ນເດີ. ຄຸຍກັນຢູ່ຮ້ານເລີຍພີ່ນ້ອງເອີຍເນາະ ມື້ນີ້ກໍໄດ້ ຄຸຍກັນຢູ່ຮ້ານ ຢືນເອົາກໍໄດ້ບໍ່? ໄດ້ຄືກັນ. ຕາກສີດແທ້ນີ້. ຂຶ້ນມາແຕ່ຂາຍຂອງ. ຂຶ້ນມາແຕ່ຂາຍຂອງພີ່ນ້ອງເດີເນາະ. ກໍຖືວ່າມື້ນີ້ພີ່ນ້ອງເນາະ ທັງບໍ່ຈິດກັບທັງມີນາເນາະ. ໂດຍ. ກໍຮູ້ສຶກແນວໃດ? ຮູ້ສຶກແນວໃດກໍດີໃຈ. ດີໃຈເນາະ. ແມ່ນ. ໃຈຫຼາຍພີ່ນ້ອງເອີຍເນາະ. ຖືວ່າຄວາມຝັນພີ່ນ້ອງເນາະ ຄວາມຝັນຂອງທາງບໍ່ຈິດກັບສາວມີນາເປັນຈິງນີ້ເດີພີ່ນ້ອງເດີເນາະ. ຄືມື້ວານນີ້ພີ່ນ້ອງເນາະ ມີທາງອ້າຍເນາະ ມີທາງອ້າຍເພິ່ນເນາະ ຢູ່ທາງສະຫະລັດອາເມລິກາ ເພິ່ນຝາກເງິນມາໃຫ້ບໍ່ຈິດຈຳນວນໜຶ່ງພີ່ນ້ອງເນາະ ເປັນຄ່າປະຕູເນາະ ປະຕູມ້ວນເນາະ ປະຕູມ້ວນ. ສະແດງວ່າແລ້ວແລ້ວເດ້ບາດນີ້ເນາະ. ແລ້ວເລີຍພີ່ນ້ອງເອີຍເນາະ. ໄດ້ແລ້ວບາດນີ້. ແມ່ນ ພໍດີເພິ່ນຝາກມາໃຫ້ບໍ່ຈິດ 12 ລ້ານເນາະ 12 ລ້ານ ຄືໃຫ້ບໍ່ຈິດຈັດແຈງໃນເລື່ອງອັນນີ້ໄດ້ນີ້ເນາະ ປະຕູ ແລ້ວກະປາຍມັນກະຄືເວົ້າແດ່ຫັ້ນແຫຼະພີ່ນ້ອງເນາະ ເຮົາກະໃຊ້ຈ່າຍມັນຍັງຊິມີຢູ່ດອກເນາະ. ແມ່ນ. ຕົວໄໜອັນນັ້ນແດ່ອັນນີ້ແດ່ ກະອັນນີ້ກະດີມຸກດີໃຈຫຼາຍພີ່ນ້ອງເອີຍເນາະ. ກະທາງມີນາກະພ້າວໄປບອກເຂົາເຈົ້າເລີຍ. ມື້ເຊົ້ານີ້ເວາະ ເອື້ອຍເພິ່ນຖາມເນາະວ່າ ໃຫ້ຕິດເລີຍບໍ່ ເພິ່ນວ່າ ເພິ່ນກໍ ອ້າວ ຢ່າພ້າວກ່ອນວ່າ ຍັງບໍ່ທັນໄດ້ມີເງິນຫັ້ນນະ. ເພິ່ນຖາມເລື້ອຍໆ ເລື້ອຍໆຢູ່ເດ້ພີ່ນ້ອງເອີຍເນາະ. ຄົນຜູ້ເພິ່ນຊິມາເຮັດຫັ້ນບໍ່? ແມ່ນ ເພິ່ນຖາມຢູ່. ແລ້ວບັດນີ້ບັດເຈົ້າມາບອກວ່າ ມີຜູ້ໃຫຍ່ເພິ່ນຊົດຊ່ວຍໃນເລື່ອງຫຍັງເກາະ ປະຕູເລື່ອນ ກໍເລີຍບອກເພິ່ນວ່າ ມາເຮັດໄດ້ເລີຍເດີ ວ່າບອກຊ່າງເພິ່ນຫັ້ນນະ. ແລ້ວເພິ່ນວ່າ ອ້າວ ໄດ້ເງິນນະບໍ່? ໂອ້ຍ ວ່າເງິນຜູ້ໃຫຍ່ເພິ່ນຊ່ອຍຈັ່ງຊິໄດ້ ເພິ່ນວ່າ. ເພິ່ນກໍວ່າ ຟັງເບິ່ງຕອນແລງເດີ ຫຼືວ່າມື້ອື່ນ ເພິ່ນວ່າ ແຕ່ວ່າເພິ່ນຊິມາຕອນແລງ ເພິ່ນວ່າ. ເພິ່ນຊິມາເບິ່ງຕອນແລງ. ແມ່ນ ເພິ່ນວ່າຊິມາເບິ່ງຕອນແລງ. ພີ່ນ້ອງເອີຍເນາະ ລໍເບິ່ງໄປຊັ້ນພີ່ນ້ອງເອີຍເນາະ. ແມ່ນ. ທາງມີນາບອກວ່າເພິ່ນຊິມາເບິ່ງນີ້ໄດ໋ພີ່ນ້ອງເອີຍເນາະ. ແມ່ນ. ຖືວ່າໃນເລື່ອງຮ້ານນີ້ສຳເລັດໄປແລ້ວພີ່ນ້ອງເນາະ. ໂດຍ. ປູຕາກະໂລນີ້ກໍມີແລ້ວງົບເນາະ. ໂດຍ. ແຕ່ວ່າໃນເລື່ອງປູນມັນຊິພໍສ່ຳໃດເຮົາກໍບໍ່ຈັກ ແຕ່ວ່າກໍເອົາເງິນຂອງທາງອ້າຍເພິ່ນນັ້ນແຫຼະເນາະ ໂດຍ ຕື່ມນຳ ເພາະວ່າທາງເອື້ອຍເຄຊີ້ນະເພິ່ນຊ່ອຍເລື່ອງປູນ 10 ສອກ ກັບຊາຍ. ຊາຍ. ສ່ວນທາງແມ່ຢູ່ອັນນ່າ ອອສເຕຣເລຍເພິ່ນກໍມີອັນນ່າຕາກະໂລເນາະ. ໂດຍ ກັບຄ່າຊ່າງ. ຄ່າຊ່າງ ຄົບແລ້ວພີ່ນ້ອງເອີຍເນາະ. ແມ່ນເນາະ. ມີທັງຕາກະໂລເນາະ ສຳເລັດແລ້ວພີ່ນ້ອງເອີຍເນາະ. ແຕ່ວ່າຊ່າງເພິ່ນວ່າແນວໃດ? ຕາກະໂລ ຕາກະໂລບໍ່? ເພິ່ນວ່າອີກປະມານ 2-3 ມື້ເພິ່ນນະ. 2-3 ມື້ພີ່ນ້ອງ ເພາະວ່າເພິ່ນເຮັດຢູ່ເຮືອນເຂົາເຈົ້າຍັງບໍ່ທັນໄດ້ແລ້ວເພິ່ນວ່າ. ລໍຄິວ ສາບ ສາບແລ້ວ ແລ້ວຊິມາຕໍ່ເຮືອນເຮົາເພິ່ນນະ. ລໍຄິວວ່າຊັ້ນນະ. ແມ່ນ. ບໍ່ເຫິງດອກເນາະ. ບໍ່ເຫິງ 2-3 ມື້ນະ. ເພາະສະນັ້ນເຮົາກໍເລີຍວ່າ ເອົ້າ ເອົາປະຕູມ້ວນກ່ອນ. ແມ່ນ. ປະຕູມ້ວນນີ້ໃຫ້ເຂົາເຈົ້າມາເຮັດຮຽບຮ້ອຍ ກໍເຂົາເຈົ້າມາຕິດນຳຫຼັງເນາະ. ໄດ້ຄືກັນ ໄດ້ຄືກັນ. ຕາກະໂລກ່ອນກໍໄດ້ ອັນນັ້ນນັ້ນກໍໄດ້ ແຕ່ວ່າເຮົາກໍເຮັດໃຫ້ແລ້ວ ແລ້ວກໍແລ້ວໄປຫັ້ນນະພີ່ນ້ອງ. ເພາະວ່າເຮົາກໍຢາກເປີດໄວ້ຢູ່ຫັ້ນນະ ເພາະວ່າຄືເຫັນຫັ້ນແຫຼະ. ກໍຖືວ່າດີໃຈຫຼາຍພີ່ນ້ອງເດີເນາະ. ແມ່ນ. ດີມຸກດີໃຈຫຼາຍ ສຳເລັດແລ້ວເນາະ. ມີແຕ່ວ່າເລື່ອງອື່ນກໍຕາມມາຕາມຫຼັງດອກພີ່ນ້ອງເນາະ ຕົວນັ້ນກໍໄດ້. ໂດຍ. ມີແຕ່ວ່າຫຼັງຈາກວ່າເຮັດແລ້ວຮຽບຮ້ອຍ ເຮົາກໍຊິພະຍາຍາມເຮັດຊັ້ນວາງຄົງວາງຂອງໄປນຳແດ່ເນາະ. ແມ່ນ. ສັ່ງໄປນຳພ້ອມພີ່ນ້ອງເອີຍເນາະ. ຟັງໄປ ຄັນມີງົບມີອັນນ່າເງິນພຸ້ນແຫຼະ ຄືຕອນນີ້ນະ ບໍ່ຈິດເອງກໍພາກັນລົງທຶນເນາະ ລົງທຶນເນີ້ຍເປັນເງິນຂອງບໍ່ຈິດເອງນີ້ແຫຼະ 13 ບໍ່ 13 ລ້ານ 13 ລ້ານ 13 ລ້ານພີ່ນ້ອງເອີຍເນາະ. ເບົາໃນກະຕຸກກະໂຕເລີຍ ເບົາຫຍ້ອງເລີຍ. ເຮົາກໍຍັງວ່າ ຕອນທີ່ເຮົາບໍ່ໄດ້ຊື້ເຄື່ອງກໍຍັງອຸ່ນວ່າເງິນ 10 ລ້ານຫັ້ນນະພີ່ນ້ອງ ແບບເປັນນັ້ນເປັນນີ້ມາແບບ ຍັງວ່າມີເງິນອັນນັ້ນ ບັດນີ້ບັດຄືແບບເບົາແບບວະໄປເລີຍຫັ້ນນະ. ແລ້ວກໍບໍ່ເປັນຫຍັງເນາະ ເຮົາກໍ ໄດ້ຂອງນີ້ເດ້ ໄດ້ຂອງຫັ້ນນະພີ່ນ້ອງ ເສຍຢ່າງໄດ້ຢ່າງເນາະ. ເຂົາເອີ້ນວ່າບໍ່ໄດ້ເສຍ ບໍ່ໄດ້ເສຍ ອັນເລີ່ມຕົ້ນເນາະ. ເລີ່ມຕົ້ນ ຖືວ່າໄດ້ຂອງມານີ້ກໍບໍ່ຈິດວ່າຊິອັນນ່າ ໂຮມໄວ້ຫັ້ນແຫຼະ ໂຮມໄວ້. ແມ່ນ. ບັດທີນີ້ກໍດຽວບໍ່ຈິດຄ້າຂາຍໂຕນີ້ແລ້ວ ບໍ່ຈິດເອງກໍຊິພະຍາຍາມໂຮມຊື້ເ ເຄື່ອງຮ້ານນັ້ນແຫຼະ ຍັງຫຼາຍຢ່າງຢູ່ພີ່ນ້ອງເນາະ. ແມ່ນ ແຕ່ວ່າກະຄ່ອຍເປັນຄ່ອຍໄປເນາະ ຄ່ອຍເປັນຄ່ອຍໄປ. ຖ້າວ່າມີອຸປະກອນຄົບກະ ຕົ້ນທຶນເຮົາກະຊິທະຍອຍມາພີ່ນ້ອງເນາະ. ແມ່ນ ແຕ່ກີ້ນະຄິດໄວ້ຢູ່ວ່າຊິເອົາເງິນອັນນີ້ບໍ່ ວ່າຊັ້ນຫັ້ນນະພີ່ນ້ອງເອີຍ ເຮັດປະຕູມ້ວນ ເພາະວ່າ ແມ່ນ ຄັນຊື້ ແຕ່ວ່າເຮົາເອົາເງິນໂຕ 13 ລ້ານນະມາໃສ່ປະຕູເຮືອນ ແລ້ວບັດນີ້ເງິນທຶນເຮົາບັດບໍ່ມີ ບັດນີ້ຫັ້ນນະ ຂອງຊິບໍ່ມີ ຄິດໜັກຢູ່ ກໍວ່າມັນຄືແບບອັນນັ້ນຫັ້ນນະ ມັນຄືເຮັດຫັ້ນແຫຼະພີ່ນ້ອງເອີຍເນາະ. ເວົ້ານຳໝູ່ຫຼາຍຄົນ ບືນ ບືນ ແມ່ນ ພີ່ນ້ອງເອີຍ ບືນຈົນວ່າບາງເທື່ອບາງທີກໍນ້ຳໜັກລົງເທົ່າໃດເຈົ້າເລີຍ. ອຸ້ຍ ບໍ່ໄດ້ເນາະ ຄືເກົ່າຫັ້ນແຫຼະເນາະ ຈັ່ງວ່າ ຄົນຈ່ອຍນີ້ ຄົນຈ່ອຍ ເຈົ້າໄອ້ນາຄືວ່າອ້ວນແທ້ຊະ. ເພາະວ່າກິນ ມັນ ຖ້າວ່າກິນຫຼາຍບໍ່ ມັນກໍບໍ່ໄດ້ກິນຫຼາຍເດ້ພີ່ນ້ອງເນາະ. ເປັນເຊື້ອສາຍເຮົາຄົນອ້ວນຫັ້ນນະ ທາງພໍ່ກັບແມ່ ເອີຍ ທາງພໍ່ທາງຍ່າຢູ່ທາງພຸ້ນກໍອ້ວນຫັ້ນນະ. ບັດທາງຍ່າທາງພີ້ກໍອ້ວນຄືກັນບັດນີ້. ເນາະ ເນາະ ຂາຍກັນວະ. ເອົາ ພີ່ນ້ອງເອີຍເນາະ ມີແຕ່ວ່າດີໃຈເນາະ ແມ່ນ ດີໃຈທີ່ສຸດເລີຍ. ກະຂໍຂອບບຸນຂອບຄຸນເນາະ ທາງອ້າຍຫຼາຍໆເນາະ ທີ່ມອບໂອກາດ ແບບວ່າບັ້ນທ້າຍເນາະ ບັ້ນທ້າຍໃນການປິດໂຕທີ່ວ່າມັນເປັນອັນນ່າ ກຳແພງເນາະ ທີ່ວ່າສູງກໍແມ່ນພີ່ນ້ອງເນາະ ສູງກໍແມ່ນໃນເລື່ອງປະຕູເນາະ. ໂດຍ ຖືວ່າຫາຍຫ່ວງໄປຢູ່ໃນຂັ້ນຕອນໜຶ່ງ. ສ່ວນຕ່າງໆເນາະ ມັນກໍມີຫຼາຍຢ່າງຢູ່ ແຕ່ວ່າເຮົາຄ່ອຍເຮັດຄ່ອຍຫາໄປ ເຮົາກະມີກຳລັງໃຈສູ້ຫັ້ນນະ ກໍຖືວ່າສຳເລັດແລ້ວພີ່ນ້ອງເອີຍເນາະ. ບໍ່ຈິດເອງກໍຖືວ່າ ເອົ້າ ຊິຖ່າຍອັບເດດໃຫ້ກັບ FC ເບິ່ງເລື້ອຍໆ ອັນໃດບໍ່ພໍນີ້ກໍໃຫ້ມັນເນາະ ເລັກໆນ້ອຍໆ ເຮົາຄ່ອຍເກັບຄ່ອຍອອມເອົາ ບາດນີ້ກໍໄດ້ ຖືວ່າຂັ້ນຕອນສິ່ງທີ່ວ່າສຳຄັນເນາະ ຕາກະໂລນີ້ກໍສຳຄັນເນາະ ແລ້ວກໍປະຕູກໍສຳຄັນນັ້ນແຫຼະ ຈຶ່ງວ່າ ໂອ້ຍ ຂອບບຸນຂອບຄຸນຫຼາຍໆ ທີ່ວ່າຜູ້ຫຼັກຜູ້ໃຫຍ່ຫຼາຍໆທ່ານເນາະ ພໍ່ແມ່ປ້າລຸງເອື້ອຍອ້າຍ ຊັບພອດເນາະ ທັງບໍ່ຈິດ ແລະກະສາວມີນາເນາະ ເຫັນຄວາມຈຳເປັນເນາະ ເຫັນຄວາມຈຳເປັນທີ່ວ່າສຳລັບກັບທາງຄອບຄົວຂອງທາງບໍ່ຈິດເອງນີ້ແຫຼະ ຢາກໃຫ້ມີອັນນ່າ ວຽກການງານເຮັດ ພໍໄດ້ແກ້ໄຂໃນອັນນ່າ ຄອບຄົວເນາະ. ອັນນີ້ຜູ້ຫຼັກຜູ້ໃຫຍ່ເພິ່ນຄິດເຫັນມອງເຫັນຫັ້ນນະ ເພິ່ນກະ ບໍ່ຈິດເອງກະຍັງຊາບຊຶ້ງໃຈຫຼາຍເນາະ ທີ່ຄິດເຫັນເນາະ ຄືເວົ້າຄືວ່າຫັ້ນແຫຼະ ບືນມາເນາະ ບືນຢູ່ກັບທັງສອງຜົວເມຍເນາະ ແຕ່ວ່າບາງສິ່ງບາງຢ່າງເນາະ ມັນກໍໄດ້ຢູ່ ແຕ່ວ່າມັນໃຊ້ເວລາຍາວນານ ພີ່ນ້ອງເອີຍເນາະ. ຄັນຜູ້ຫຼັກຜູ້ໃຫຍ່ເພິ່ນບໍ່ທຸ່ມເທໃຫ້ ຄັນເພິ່ນບໍ່ຮັກແພງເນາະ ຄັນເພິ່ນບໍ່ຊັບພອດ ຄືຊິຍັງບໍ່ໄດ້ຊ່ຳນີ້ ພີ່ນ້ອງເອີຍເນາະ. ກໍຖືວ່າເວົ້າມານີ້ອອກຈາກໃຈເລີຍ ພີ່ນ້ອງເນາະ. ຂໍຂອບບຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ເນາະ ເອື້ອຍອ້າຍພໍ່ແມ່ເນາະ ປ້າລຸງນຳແດ່ ຫຼາຍສິ່ງຫຼາຍແນວເນາະ ຫຼາຍທ່ານຢູ່ທີ່ວ່າຮັກແພງເນາະ. ສິ່ງທີ່ສຳຄັນກະບໍ່ຈິດກັບສາວມີນາເນາະ ເຫັນຜູ້ຫຼັກຜູ້ໃຫຍ່ເພິ່ນຮັກເພິ່ນແພງນີ້ກະ ໂອ້ ເຮົາເອງກະມີກຳລັງຈິດກຳລັງໃຈສູ້ວຽກສູ້ງານເນາະ. ເຮົາເອງກະຈາກຮ້ານຄ້ານ້ອຍໆເຮົາເນາະ ຈາກຂອງເຮົາຍັງນ້ອຍໆຢູ່ຊ່ຳນີ້ເນາະ ບໍ່ຈິດເອງກະຊິ ແມ່ນ ຊິພະຍາຍາມຂະຫຍາຍໃຫ້ມັນອັນນ່າ ເຕັມຮ້ານນຳແດ່. ໂດຍ ອັນນີ້ຂະໜາດ ອັນນີ້ເວົ້າຄວາມເປັນຈິງເດີພີ່ນ້ອງ ຂະໜາດເນາະ 10 ລ້ານນີ້ຍັງບໍ່ເຕັມຮ້ານ. ແມ່ນ 10 ຮ້ານນີ້ຍັງບໍ່ເຕັມເດ້ ກະຊິພະຍາຍາມອີກເນາະ ຈາກກຳລັງເຮົາໄດ້ຢູ່ 10 ລ້ານເນາະ ຕໍ່ໄປເນາະ ເຮົາກໍຊິພະຍາຍາມໃຫ້ໄດ້ 20 ລ້ານ ພີ່ນ້ອງເອີຍເນາະ. ຈາກ 20 ລ້ານ ເຮົາກໍຊິພະຍາຍາມໃຫ້ໄດ້ 30 ລ້ານ ພີ່ນ້ອງເອີຍເນາະ. ມັນຕ້ອງແນວນັ້ນເດ້ ເວົ້າໄປຊິຫົວເນາະ ມັນແນ່ນອນແລ້ວນະ. ມັນຕ້ອງມີກຳລັງໃຈສູ້ແຫຼະເນາະ. ໃຜຊິວ່າຈາກ 10 ລ້ານ ບັດລອບໄປບັດ 5 ລ້ານ. ເຈົ້າຢ່າລືມເດ້ ຂາດແມ່ເຖົ້າເຈົ້າຍັງບໍ່ທັນໄດ້ຈ່າຍ. ຕິດໜີ້ເມຍ ແລະຕິດໜີ້ຂ້າເຂີຍວະນີ້. ໂອ້ຍເນາະ ລືມໄປພີ່ນ້ອງເອີຍ ຍັງຢູ່ຊັ້ນເນາະ. ໂອ້ຍ ຕິດໜີ້ແມ່ເຖົ້ານຳອີກແດ່ພີ່ນ້ອງເອີຍເນາະ ທັງຄຳທັງອັນນັ້ນກໍຢ່າດອກພີ່ນ້ອງເອີຍເນາະ. ໄປຍໍຂັນຂໍເພິ່ນອີກພີ່ນ້ອງເອີຍເນາະ. ຍໍຂັນຂໍເພິ່ນອີກ ແມ່ເອີຍ ປີນີ້ຍອມກ່ອນເດີ ອີກແລ້ວ. ໄດ້ດອກພີ່ນ້ອງ ປີໜ້າອີກເດີ ເດືອນ 4 ປີໜ້າອີກ. ຈະວ່າເພິ່ນໄດ້ລູກໄດ້ເຕົ້າເພິ່ນເນາະ. ເນາະ ໂອ້ ດີມົກດີໃຈຫຼາຍ ດີໃຈຫຼາຍທີ່ວ່າ ຈັກຊິວ່າແນວໃດ. ກະຖືວ່າ FC ເພິ່ນກໍຄອມເມັນກັນເຂົ້າມາຫຼາຍໄດ໋ ເຫິງບໍ່ໄດ້ ບໍ່ຈິດເນາະ ຫາຊິໄດ້ຈັດງານຕຸງງານແຕ່ງນຳແດ່ ກະຢາກຈັດຢູ່ພີ່ນ້ອງເນາະ ແຕ່ວ່າມັນໃຊ້ງົບອີ່ຫຼີນະ ໃຊ້ງົບຫຼາຍ ໃຊ້ງົບຫຼາຍ ໃຊ້ເງິນຫຼາຍ. ແຕ່ວ່າພາລະໜ້າທີ່ເຮົາຕອນນີ້ມັນບັດຍັງລົ້ນຍັງເຫຼືອຢູ່ນະ ຈັກຊິຈັບຈ່າຍໄປອີ່ຫຍັງນຳແດ່. ຍັງຈັບປາຫຼາຍໂຕຢູ່ຕິ. ແມ່ນ ກໍເລີຍວ່າ ເອົ້າ ດຽວເວົ້າບໍ່ຊ່າງເນາະ ຄັນວ່າເຮົາມີຮ້ານໃຫຍ່ໆ ຂອງຫຼາຍໆ ເຮົາຄ່ອຍເກັບຄ່ອຍອອມໄປ ບໍ່ເກີນປີສອງປີດອກພີ່ນ້ອງເນາະ ຫາງານແຕ່ງ ກໍເຮັດໃຫ້ມັນ ອັນນ່າ ແລ້ວມັນທົ່ວ. ແລ້ວກໍແລ້ວເນາະ. ແມ່ນ FC ເພິ່ນກໍວ່າ ໂອ້ ຢູ່ນຳກັນໄປນີ້ແຫຼະ ບໍ່ຈິດເອີຍ ວ່າຊັ້ນ ກໍຢູ່ ກໍຢູ່ໄດ້ຢູ່ພີ່ນ້ອງເອີຍເນາະ ແຕ່ວ່າເອີ້ນວ່າຫຍັງ ເຈົ້າໂຄດລຸງຕາເນາະ ຜູ້ເພິ່ນຖາມໄຖ່ກໍມີເນາະ ແຕ່ວ່າເພິ່ນກໍ ເພິ່ນບໍ່ໄດ້ເລັ່ງດອກພີ່ນ້ອງເນາະ ເພາະວ່າ ບໍ່ໄດ້ເລັ່ງ. ເຮົາກໍຢາກເຮັດໃຫ້ມັນຖືກຕ້ອງຫັ້ນແຫຼະ ແຕ່ວ່າກໍ ເອົ້າ ກໍສຳຄັນຢູ່ ແຕ່ວ່າຫຼັກໆເລີຍຕົວນີ້ກໍ ເຮົາຕ້ອງຕັ້ງໃຈຫາເງິນເນາະ ຕົວນີ້ແຫຼະ ຕົວນີ້ແຫຼະ ສຳຄັນມັນທີ່ສຸດ ເຮົາຕ້ອງຕັ້ງໃຈຫາເງິນພີ່ນ້ອງເອີຍເນາະ ເຮົາຕ້ອງເຮັດເອົາ ຊອກເອົາ ແມ່ນ ພະຍາຍາມເກັບເທື່ອລະ 10 ເທື່ອລະ 5 ເທື່ອລະ 10 ໄປ. ແມ່ນໆໆ ນີ້ໆໆ ອັນນີ້ເປັນເງິນ 12 ລ້ານເນາະ ອັນນີ້ເງິນຢູ່ນີ້ 10 ລ້ານ ແຕ່ວ່າຂ້ອຍເອົາໄວ້ຢູ່ໃນຖົງເນາະ 2 ລ້ານເນາະ ຕົວນີ້ເປັນຄ່າອັນນັ້ນພີ່ນ້ອງເນາະ ຊິເປັນຄ່າປະຕູເນາະ ປະຕູນີ້ 10 ລ້ານກັບ 275,000 ເນາະ ກໍຖືວ່າສຳເລັດເສັດສິ້ນເປັນທີ່ຮຽບຮ້ອຍແລ້ວເນາະ ກໍຖືວ່າມີແລ້ວ ບັດນີ້ກໍໄດ້ ຊິເກັບໄວ້ຫັ້ນແຫຼະພີ່ນ້ອງເອີຍເນາະ ເພິ່ນມາຕິດນີ້ກໍບໍ່ເຫິງດອກ ປະມານ 2 ມື້ເນາະ 2 ມື້ 3 ມື້ 2 ມື້ ປະມານ 2 ມື້ຫັ້ນແຫຼະ ພໍດີເລີຍແຫຼະພີ່ນ້ອງເອີຍ ໂອ້ ໂຕ ໂລ່ງໄປເລີຍ ໂລ່ງ ໂລ່ງແຮງອີ່ຫຼີເດ້. ໂລ່ງເລີຍ ຕະກີ້ກໍອຸກໃຈຢູ່ພີ່ນ້ອງ ອຸກໃຈເລື່ອງຫຍັງ ແມ່ນ ເລື່ອງທີ່ວ່າ ເຮົາຢາກເປີດຮ້ານໄວໆ ກໍມັນຊ້າຫັ້ນນະພີ່ນ້ອງເອີຍເນາະ ເພາະວ່າເງິນເຮົາບໍ່ພ້ອມຫັ້ນນະ ກໍເລີຍແບບ ແມ່ນ ອົດເອົາ ມາເຖິງມື້ນີ້ບັດ ເອົ້າ ມີຂ່າວດີ ມີຂ່າວດີ. ຍິ້ມແບບນອນຫຼັບສະບາຍ ນອນຫຼັບສະບາຍເນາະ ກໍຖືວ່າພຸ້ນແຫຼະ ສິ່ງທີ່ສຳຄັນມັນຄືຂອງຫຼາຍບັດນີ້ເນາະ ເຮົາຕ້ອງເນັ້ນໃຫ້ມັນຂອງຫຼາຍໆ ເຮົາຈຶ່ງໄດ້ມີສ່ວນເກັບມັນເນາະ ເກັບເທື່ອເລັກເທື່ອໜ້ອຍ ສົມມຸດວ່າກຳໄລຢ່າງລະພັນນີ້ ເຮົາໄດ້ຂາຍໄປຊະ ຈັກ ອັນນ່າ 10 ອັນ ຫຼືວ່າ 20 ອັນ ມັນກໍໄດ້ຕື່ມກັນຫັ້ນນະພີ່ນ້ອງເອີຍເນາະ. ແມ່ນ ບວກກັບທັງຂອງສົດບໍ່ຈິດນຳແດ່ ບາດນີ້ກໍໄດ້ຫັ້ນນະ ຄືເຫັນນັ້ນແຫຼະ ຈຶ່ງວ່າມີກຳລັງໃຈແລ້ວພີ່ນ້ອງເນາະ ກໍ FC ເພິ່ນໃຫ້ກຳລັງໃຈໃນການຄ້າການຂາຍນີ້ກໍ ໂອ້ ຂໍຂອບຄຸນຂອບຄຸນຫຼາຍໆເນາະ FC ເພິ່ນກໍບໍ່ປະບໍ່ຖິ້ມເນາະ ໂດຍ ຄືເຫັນນັ້ນແຫຼະ ຈາກທີ່ກີ້ກໍບໍ່ມີຫຍັງເນາະ ກະເກີດຈາກເຮົາຊ່ອຍກັນເຮັດຊ່ອຍກັນຫາ ແລ້ວກະຜູ້ຫຼັກຜູ້ໃຫຍ່ເພິ່ນອຸປະຖຳຄ້ຳຊູຮັກແພງເນາະ. ແມ່ນໆໆ ຊັບພອດ ຢາກໃຫ້ແບບ ຢາກໃຫ້ນ້ອງນຸ່ງໄດ້ ແລ້ວກະຢາກໃຫ້ລູກເຕົ້າໄດ້ເນາະ. ມີຫຼາຍຢູ່ພີ່ນ້ອງເນາະ ຫຼາຍຢູ່ ຫຼາຍຢູ່. ເອົາຊັ້ນເດີເນາະ ຊິປະມານນີ້ແຫຼະ ດຽວຊິພາກັນກິນເຂົ້າກ່ອນເນາະ ແມ່ລາວເຮັດກິນແລ້ວແຫຼະເນາະ ມີແຕ່ບໍ່ຈິດເອງກໍຊິໄປເຮັດວຽກ ໄປວຽກ ແມ່ນ ຜູ້ຫຼັກຜູ້ໃຫຍ່ເພິ່ນມອບໝາຍງານໃຫ້ ບໍ່ຈິດເອງກໍຊິອອກໄປເນາະ ໂດຍ ສາມີນາກັບພໍ່ກັບແມ່ກໍເຝົ້າຂອງຢູ່ເຮືອນເນາະ ຢູ່ເຮືອນພີ່ນ້ອງ ບໍ່ຈິດເອງກໍອອກໄປຮັບໜ້າທີ່ເປັນສະພານບຸນເນາະ ກໍຖືວ່າ ເອົ້າ ຄັນວ່າມີແນວຫາມາ ອັນນ່າ ຄ້າຂາຍອີກ ກໍຊິຫາເພີ່ມຕື່ມອີກພີ່ນ້ອງ ຕອນນີ້ກໍເອົາສ່ຳນີ້ໄປກ່ອນເນາະ ແມ່ນ ສ່ຳນີ້ໄປກ່ອນພີ່ນ້ອງເອີຍ. ເອົາ ກ່ອນອື່ນກໍຂໍຂອບຄຸນຂອບຄຸນທາງອ້າຍເນາະ ຫຼາຍໆເດີເນາະ ທີ່ຊົດຊ່ວຍໃນເລື່ອງປະຕູເນາະ ຂໍຂອບຄຸນຂອບຄຸນອ້າຍຫຼາຍໆເນາະ ຂໍໃຫ້ຢູ່ດີມີແຮງອ້າຍເດີເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເນາະ ປາດຖະໜາສິ່ງໃດໄດ້ດັ່ງໃຈປາດຖະໜາເນາະ ວຽກການງານເຮັດ ຂໍໃຫ້ລາບລື່ນໄປດ້ວຍດີເນາະ ຂໍໃຫ້ມີແຕ່ຄົນຮັກຄົນແພງເດີເນາະ ຂໍໃຫ້ມີແຕ່ຄົນຮັກຄົນຫອມ ເນາະ ເງິນຄຳກຳແກ້ວເນາະ ຫາດັ່ງໃດເຂົ້າມາ ເຂົ້າມາເນາະ ສິ່ງທີ່ສຳຄັນກະສຸຂະພາບຮ່າງກາຍຫັ້ນແຫຼະເນາະ ທັງອ້າຍເອື້ອຍ ແລະກະຄອບຄົວເດີ ຢູ່ດີມີແຮງ ເດີນທາງຕະຫຼອດປອດໄພເນາະ FC ນຳ ໂດຍ ຜູ້ຫຼັກຜູ້ໃຫຍ່ຫຼາຍໆທ່ານເນາະ ຊ່ວຍໆມາກໍຂໍໃຫ້ຢູ່ດີມີແຮງເຊັ່ນດຽວກັນເດີ. ສຳລັບຄລິບນີ້ ບ່າວຈິດກັບສາວມີນາ ຂໍກ່າວຄຳວ່າ ສະບາຍດີ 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 ໂອເຄ ພີ່ນ້ອງເດີ.